ພີ່ນ້ອງຜູ້ໃດທີ່ມີບັນຫາເນາະ ຍາມຂີ້ຕົມມາແລ້ວນີ້ ລົດມັນຈະມີຄາບແບບນີ້ເນາະ. ໂຕນີ້ຖ້າເຮົາບໍ່ລ້າງດົນ ເຮົາລ້າງບໍ່ອອກເລີຍ ຈະເຂົ້າໝ້ຽງເນາະ. ນີ້ ເຮົາຈະລອງເອົາແພລ້າງມາເຊັດກ່ອນເນາະ. ເບິ່ງເດີ ໃຫ້ເຫັນຄວາມເປື້ອນເດີ ໃຫ້ເຫັນທີ່ຈຸດທີ່ມັນຝັງແໜ້ນແລ້ວມັນບໍ່ອອກເນາະ. ເອົາຜ້າເຊັດທຳມະດາມັນຈະອອກແຕ່ປະມານນີ້ເນາະ. ນີ້ ມັນຈະມີຄາບຕິດຝັງແໜ້ນແບບນີ້. ຖ້າເຮົາບໍ່ລ້າງໃຫ້ອອກດົນໄປ ມັນຈະກາຍເປັນຂີ້ໝ້ຽງເນາະ. ມື້ນີ້ເຮົາຈະລອງນ້ຳຢາລາວແຄຊູເປີຄລີນເນາະ ວ່າມັນຊິເຫັນຜົນແທ້ຫຼືບໍ່. ເອົາມາເບິ່ງນຳກັນ. ເອົາ ເຮົາລອງສີດໃສ່ເລີຍເນາະ. ນີ້ ມັນຈະເຫັນໃສຂຶ້ນມາເລີຍເນາະ. ຂີ້ຝຸ່ນຂີ້ສະໜິມກໍຈະບໍ່ເກາະຫຼາຍເນາະນີ້ ຈະຫຼຸດລົງ. ໂຕນີ້ເປັນຄາບຝັງແໜ້ນມາຫຼາຍປີເນາະ 4-5 ປີແລ້ວ. ໂຕນີ້ເປັນຄາບຝັງແໜ້ນຈາກຂີ້ຕົມເນາະ ເອົາມາສີດເບິ່ງເນາະ. ຫຼັງຈາກນັ້ນເຮົາກໍມາສີດບ່ອນໝໍ້ໄຟນີ້ເນາະ. ໝໍ້ໄຟນີ້ເຮົາລ້າງຫຼາຍເທື່ອແລ້ວມັນບໍ່ອອກເນາະ ເປັນຄາບຂີ້ຕົມຕິດກັບນ້ຳກົດຂອງໝໍ້ໄຟ ເພາະສະນັ້ນເຮົາຕ້ອງໄດ້ເອົາມາສີດເນາະ. ສີດແລ້ວເຮົາກໍຖູກໍອອກແບບງ່າຍໆເລີຍນີ້ ເຊັດອອກແບບງ່າຍໆເລີຍ. ຖູໄປເຊັດໄປແລ້ວກໍລ້າງເນາະ ເດ້ ມັນກໍຈະໃສອອກມາເລີຍ. ອີກຈຸດໜຶ່ງທີ່ເຮົາຢາກໂຊຫຼາຍທີ່ສຸດກໍຄືທໍ່ຄວັນໂຕນີ້ ເອົາມາເບິ່ງນຳກັນເດີ. ລ້າງ ດຽວເຮົາຈະເອົາແພມາເຊັດ ເອົາເຊັດຖູໆເປັນຕົວຢ່າງໃຫ້ພີ່ນ້ອງເບິ່ງວ່າມັນບໍ່ອອກເນາະ. ຫຼັງຈາກນັ້ນເຮົາຈະຕາມດ້ວຍສີດນ້ຳລອງອີກເບິ່ງເທື່ອໜຶ່ງເນາະ ແລ້ວກໍສີດນ້ຳຢາໃສ່ ສີດໄປໃຫ້ທົ່ວເຖິງເນາະ ເພື່ອເວລາມັນທຳງານໃຫ້ມັນສະໝ່ຳສະເໝີ. ສີດເຂົ້າໄປ ສີດເຂົ້າໄປ. ຫຼັງຈາກນັ້ນເຮົາກໍປະໄວ້ໜ້ອຍໜຶ່ງເນາະ ແລ້ວກໍເອົາແພເຊັດນີ້ ມັນກໍຈະໃສປິ້ງຂຶ້ນມາເລີຍພີ່ນ້ອງເອີຍ. ນີ້ ຄ່ອຍເຊັດຄ່ອຍຖູໄປ ໃຈເຢັນໆເນາະ ເຮົາຈະເຫັນຄວາມແຕກຕ່າງເນາະ ຄວາມໃສ. ຫຼັງຈາກນັ້ນກໍເອົານ້ຳສີດລ້າງໃຫ້ມັນສະອາດເດີ ໃຫ້ນ້ຳຢາໃຫ້ມັນອອກຈົນໝົດເນາະ ເພື່ອບໍ່ໃຫ້ມັນເກາະກັດອີກຕໍ່ໄປເນາະ. ເຮົາກໍລ້າງແລ້ວກໍມາສັງເກດຄືນເນາະ ໂອ້ ໃສປິ້ງເລີຍ ແບບນີ້ບອກວ່າສຸດຍອດເລີຍເນາະ. ຫຼັງຈາກນັ້ນກໍມາທີ່ຈຸດທ້າຍລົດເນາະ ຈຸດນີ້ກໍຄືວ່າມັນເຂົ້າໝ້ຽງເນາະ ເຂົ້າໝ້ຽງມັນບໍ່ໃສ ບໍ່ອັນນັ້ນ ເຮົາກໍມາສີດໃສ່ເນາະ ສີດໃສ່ນີ້ ສີດໃສ່ປຶບ ມັນຈະເຫັນຄວາມແຕກຕ່າງເລີຍ. ນີ້ ນ້ຳຢາ ນ້ຳຂີ້ໝ້ຽງມັນຈະໄຫຼລົງເນາະ. ຫຼັງຈາກນັ້ນເຮົາກໍມາຖູເນາະ ນີ້ ຖູມັນກໍຈະໃສອອກເລີຍ ຂີ້ໝ້ຽງຈະອອກເລີຍ. ຍັງເຫຼືອແຕ່ຄາບສີທາງດ້ານເທິງເນາະ ເບື້ອງຊ້າຍອີກ ນີ້ ເຮົາເຊັດ. ສ່ວນທາງເທິງເປັນສີດຳ ມັນກໍຈະເປັນສີດຳຢູ່ເນາະ ຢູ່ແຖວລຸ່ມນີ້ມັນເກີດຈາກການລອກສີດຳອອກ ມັນກໍຈະເຂົ້າໝ້ຽງແບບນີ້ ເຮົາກໍເລີຍມາເຊັດມາຖູມັນເນາະ. ບອກເລີຍວ່າງານນີ້ງາມເນາະ ໃສປີ້ງເລີຍນີ້ ຜູ້ໃດເຫັນກໍຕ້ອງຕິດໃຈແນ່ນອນເນາະ ກັບຢາຜະລິດຕະພັນໂລແຄຊຸບເປີຄລີນ ດູແລຮັກສາລົດ. ມາເບິ່ງຜົນນຳກັນເນາະ ເອີຍ ສຸດຍອດເລີຍ.